ສະບາຍດີທຸກຄົນ, ມື້ນີ້ກະມາພໍ້ກັນເຊັ່ນເກົ່າເຊັ່ນເຄີຍເນາະ ກັບຊ່ອງພານຈິດຄົນຫາກິນ. ເຮົາກໍຍັງບໍ່ທັນໄດ້ໄປປ່າທຸກຄົນ, ມື້ນີ້ກະມາຊ່ອຍປຸກຖຽງພານຕ້ອມເພິ່ນນະ. ຕອນນີ້ເຮົາກະມາຮອດໄຮ່ເພິ່ນເປັນທີ່ຮຽບຮ້ອຍແລ້ວເນາະ. ມາກັບພານກຸ້ງມື້ນີ້ ເພິ່ນກະຢູ່ນຳຮົ້ວນຳສວນທຸກຄົນເອີຍ. ລ້ຽງເປັດລ້ຽງໄກ່ ພີ້ ສວນຢາງເພິ່ນກະໃຊ້ຫຼາຍຢູ່ ງາມເດ້ທຸກຄົນ. ລ້ຽງໄກ່ ພານຕ້ອມກະໄດ້ ພີ້ ມີແຕ່ຄອກໄກ່ຕໍ່ເພິ່ນແຫຼະ. ຊ່ວງນີ້ກະມັນເລີຍຍາມອັນຕໍ່ໄກ່ແຫຼະທຸກຄົນເອີຍ, ເພິ່ນກະປ່ອຍໄປເບິດແຫຼະ ສຳລັບໄກ່ຕໍ່ເພິ່ນນະ. ນີ້ ຢູ່ນຳຮົ້ວນຳສວນແຫຼະ ປູກເຜືອກປູກມັນເພິ່ນກະໄດ້ ລ້ຽງປາເນາະ. ພຸ້ນເດ ໜອງປາເພິ່ນກະມີແຕ່ໜອງໃຫຍ່ໆເດ້ ໜອງປາເພິ່ນກະໄດ້ທຸກຄົນເອີຍ. ພີ້ ປາຫຼາຍຄັກເນາະ ມີທັງປາທັງຫອຍນີ້. ໂອ້ ບັກໝີ່ບັກມ່ວງນີ້ກະດົກຂະໜາດປີນີ້. ນີ້ ໜອງປາເພິ່ນກະໄດ້ ສ່ວນໃຫຍ່ນີ້ກະຊິມີແຕ່ປາທຳມະຊາດເດ້ທຸກຄົນ. ບໍ່ຄ່ອຍໄດ້ປ່ອຍດອກ ທີ່ວ່າປານິນນີ້ກະຍັງພໍມີທຸກຄົນ ເພາະວ່າມັນອອກແມ່ແຜ່ລູກເດ້. ສ່ວນໃຫຍ່ກະປາທຳມະຊາດຫຼາຍນະ. ໜອງກະກວ້າງພໍສົມຄວນທຸກຄົນ ເພາະວ່າເພິ່ນຕັນຍອດຮ່ອງເດ້ ມັນເປັນສາຍດົງແຖວນີ້ເນາະ. ພຸ້ນ ຢູ່ເທິງກະໜອງໜຶ່ງທຸກຄົນເອີຍ. ມີແຕ່ໜອງໃຫຍ່ໆເດ້. ມາມື້ນີ້ກະນຳໜ້າພາທາງກະຄືແມ່ທັບກຸ້ງເນາະ. ນາຍຊ່າງໃຫຍ່ເພິ່ນໄດ໋ນີ້. ສະບາຍດີ ສະບາຍດີ. ພີ້ເດ້ທຸກຄົນ ເສົາກໍໄດ້ ເສົາເພິ່ນ ມີແຕ່ເສົາເມຈິກ ໜ້າ 15. ໂອ້ ສະເໝີໃຫຍ່ແທ້ນະ ຜ່ານເສົາຖຽງນີ້. ໂອ້ຍ ເຮັດໃຫຍ່ໄວ້ແລ້ວມັນຈັ່ງດີເນາະ. ໂອ້ ໃສປຸກຢູ່ໃສຖຽງຫັ້ນ? ພຸ້ນແຫຼະ ຢູ່ໃນໄຮ່. ໂອ້ ໄປປຸກໄກແທ້ໆ. ໂອ້ຍ ບໍ່ ໄຮ່ຢູ່ພຸ້ນເນາະ ກໍປຸກຢູ່ພຸ້ນແຫຼະບໍ່. ເອົ້າ ມື້ນີ້ຊິແລ້ວຫຼືບໍ່ມື້ນີ້ຫັ້ນ ຟັງເບິ່ງ. ໂອ້ ມັນໃຫຍ່ໂພດນະເສົານີ້. ເອົາ ຍໍລົງ ເອົາຫົວ ນີ້ ນີ້ ຍໍຫົວມັນນີ້ ຫົວມັນປາຍ ຂ້າງນີ້ ຂ້າງນີ້ ປາຍໃສ່ເລີຍ ອີກແຮງອີກ. ເອົາສຸດ. ພໍສ່ຳ ໄມ້ຫຍັງ ໄມ້ເປື່ອຍບໍ່ນີ້? ເປື່ອຍກັນ ເປື່ອຍ ເປື່ອຍເລືອດ ຊິດີຫຼືບໍ່ດີແຫຼະ. ໂອ້ ຄັກຢູ່ເດ້ ເປື່ອຍເນີ້ຍ ກໍວ່າມັນແຕກ ແຕກກໍມາ. ນີ້ເອີຍ ເຮັດມືຫ້ອງໃສ່ໄດ້. ຄ່ອຍແມ່ນເດ້ໂຕນີ້ ແມ່ນມັນເລີຍ. ເສັດ ຄາແລ້ວມັນ. ອັນນີ້ຈັ່ງວ່າຖຽງຄົນປ່າອີ່ຫຼີ ປຸກຢູ່ປ່າຢູ່ດົງ ພານຕ້ອມນີ້ກໍໄດ້. ໂອ້ ຊິໄຫວແດດຢູ່ບໍ່ເຮົາມື້ນີ້? ຮະ ມັນເປັນຕາເຫຍົາ. ດຳນາກໍຍັງດຳຕາກແດດເນາະ ກໍຈັ່ງວ່າ ເຮັດແລ້ວ ໃສ່ຮົ່ມຢູ່ ເຮັດຈັ່ງໃດຊະ? ຫຼືວ່າຊິປຸກຢູ່ໃນນີ້ ມັນກິນເນື້ອທີ່ໄຮ່ໃດ. ເຮ ເພິ່ນມາປຸກຢູ່ໄຮ່ເພິ່ນນະ. ອັນນີ້ກະຄືອີກຕອນໜຶ່ງຂອງໄຮ່ມັນສຳປະຫຼັງເພິ່ນ. ກະກຽມແລ້ວແຫຼະ ກຽມໜ້າດິນໄວ້ ເພິ່ນກະບໍ່ທັນໄດ້ປູກເນາະ ໄຖໄວ້. ຫັ້ນ ຫັ້ນ ສີ່ ເຫັນເລີຍ ອອກໄດ້. ເອົາໃຫ້ເຂົາ 5 ເມັດແລ້ວເປັນຫຍັງ? ເອົາໃສ່ເບິ່ງແມ່ນບໍ່ລະ 200. 5 ເມັດໃຫ້ເຂົາຫັ້ນນະ. ເອົາ ບັດເຈັດໜ້ອຍ. ເອົາໂລດເຈົ້າ. ໃສ່ອັນນັ້ນຄືຝົນເຮັດອັນນັ້ນກ່ອນ ກອດຢູ່ ຝົນຢູ່. ໂອເຄ. ວິທີເຄິງນີ້ກໍເຄິງແບບງ່າຍໆໄດ໋. ງ່າຍໆເລີຍ. ເພາະວ່າຖຽງນາເຮັດຈັ່ງໃດກໍໄດ້. ໂອ້ ຂໍແຕ່ຕັ້ງ ຫາດຽວນີ້ ຂໍແຕ່ຕັ້ງຂຶ້ນ ພະຕ້ອມເພິ່ນວ່າ. ບໍ່ຄືຍາກຄືຖຽງເມຍ ຖຽງເມຍກໍຍາກແດ່. ຖຽງງ່າຍ ພຸ້ນແຫຼະ ມີເລື່ອງແນ່ເນາະ. ໂອ້ຍ ເປັນເລື່ອງ. ຊິເອົາໃຫຍ່ໆພຸ້ນ ໃຫ້ມັນເຊລົງໄປທາງພູພຸ້ນນະ ເພິ່ນມັກໄປພູເດ້. ມອງນີ້ໂລດແລ້ວ. ສ່ວນວ່າງານບາກຫຼືງານຕັດນີ້ກະໃຫ້ສອງເຖົ້າເພິ່ນເປັນຜູ້ບາກຜູ້ຕັດນະ. ສ່ວນວ່ານາຍພານເອງນີ້ກະຊິບາກໃຫ້ເພິ່ນເນາະ. ກິນກໍກິນນີ້ແຫຼະ ກິນລົງນີ້. ໂອ້ ຮ້ອນແຮງເນາະ. ຮ້ອນນະເວີຍ. ແກ້ເສື້ອແກ້ແພໃສ່ບາດນີ້. ຄັນບໍ່ແກ້ແຮງຮ້ອນ. ຄົນເອີຍ ແດດກໍພໍແດດ ເຮັດວຽກແຂ່ງເວລາ ມັນແດດທຸກຄົນເອີຍ. ແປັບດຽວເດ້ ທ່ຽງເດ້ ເຮັດວຽກບໍ່ພໍຄາວເນາະ. ຕອນນີ້ເຮົາກະກຳລັງຂີດເສົາບາກເສົາແລ້ວແຫຼະເນາະ ຕ່າງແຕ່ວ່າຍັງບໍ່ທັນໄດ້ໂພໃດ. ເສົາແມຈິກໂຕນີ້. ເອົ້າ ບັດນີ້ເອົາໄວ້ຊ່ຳນີ້ແຫຼະເນາະ ໄປຫາກິນເຂົ້າກິນນ້ຳກ່ອນ ເພາະວ່າມັນກະທ່ຽງແຫຼະ ເມື່ອຍຫຼາຍມັນແດດນະ. ຊິລົງໄປສອນປາ ລອງກິນກຸ້ງເຕັ້ນກ່ອນຈັກໜ່ອຍ ຈັກໜ່ອຍເຮົາມາຕໍ່ງານເຮົາ. ໄປ ບັດນີ້ເກັບເຄື່ອງເກັບຂອງ. ໂຕອີ່ພໍ່ມາແກ່ງບໍ່ຈ້າ. ຫິວເຂົ້າແລ້ວ ນີ້ ໄດ້ອຸປະກອນແລ້ວທຸກຄົນເອີຍ. ແນວຢູ່ແນວກິນເຮົານີ້ກະມີພໍໄດ້ກິນຢູ່ດອກ ແຕ່ວ່າບໍ່ຢາກ ຢາກກິນກຸ້ງເຕັ້ນເນາະ. ເຮົາກະຊິລົງສອນ ເອົາກຸ້ງກ່ອນເນາະ ມາກ້ອຍທຸກຄົນ. ໄປ ຂຶ້ນ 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 ມາຂຶ້ນນີ້ ໄປ ໄປ ໄປ. ພັນຕ້ອມເພິ່ນມາພາສອນໜອງກາງປ່າທຸກຄົນ. ເພິ່ນວ່າກຸ້ງຫຼາຍເດ້ ຖ້າວ່າໜອງຂ້າງໆຖຽງຫັ້ນ ເປັດມັນກິນເບິດ ເພິ່ນວ່າ. ໝາກຫອຍກໍຫຼາຍ ບໍ່ວ່າແຕ່ຫອຍຈູບ ຫອຍຄັນກໍມີຫຼາຍນີ້. ໄປເບິ່ງພັນກຸ້ງ. ໂອ້ຍ ເອົາໄດ້. ຮະ ພັນກຸ້ງເກງໃຈຕອນນີ້. ຢ່າ ໂອ້ ເຈັບທ້ອງພໍດີ. ໂອ້ ໄປປົດທຸກກ່ອນຊັ້ນ. ມາ ມາ ໄປ ອັນນີ້ຄືຊິບໍ່ມຸມໃນພານນີ້ແຫຼະ ຊິລົງ. ຫຍັງກໍຕ້ອງພານໃຫຍ່ແຕ່ວ່າ ໜ້ານຳທີມເນາະ. ອ້າວ ສູ້ໆ ລຸຍໆ ທີມງານເຮົາ. ໂອ້ຍ ຝາກຄວາມຫວັງນຳໝູ່ເຈົ້າໄດ໋ຖ້ຽວນີ້. ໂອ້ຍ ປາໃນໜອງ ບໍ່ໄດ້ກໍຊິທົດເນາະ. ຄືຢູ່ດອກ. ໂອ້ ເຫັນໂຕ ເຫັນເຕັນຢູ່ເດ້ນີ້. ບໍ່ ກໍຊິລົງ ບໍ່ຢາກຊັກເສື້ອ ມັນບໍ່ໄດ້ຊັກເຄິ່ງ. ໂອ້ ແນວນັ້ນບໍ່? ໃສ ຍັບມາພີ້ ຍັບລົງມາພີ້. ວາງໄດ ພີ່ໜັກບົວ ໄປໃສ ມັນກໍຊ່ຳປາໃນກະສັງ. ມີພີ່ບໍ່ແມ່? ບໍ່ມີໄດ໋ ພານໃຫຍ່ແມ່ງເອີຍ. ບໍ່ມີ ມັນຕັດ ເດີ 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 ເດີ. ໂອ້ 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 ໂອ້ຍ ແມ່ນບໍ່ເຮີ້ຍ? ມັນຈັບກ່ອນກໍບໍ່. ໂອ້ຍ ບໍ່ແມ່ນເອົາແລ້ວບໍ່ນີ້? ໂອ້ ເປັນຈັ່ງໃດຄືຢູ່? ໂອ້ ຖືກຢູ່ເນາະ. ອໍ ໂທ້ ໂອ້ຍ ຫອຍກໍເອົາເດີ ຫອຍກໍເອົາເດີ. ປາໄດ໋ນີ້ ສ່ວນຫຼາຍນີ້ ຫຼາຍມັນປາ. ຫອຍຈູບກໍມີ ເອົາເດ້ຫອຍນີ້. ກຸ້ງຕົວນີ້ ນີ້ ໂອ້ ມີແຕ່ກຸ້ງ ແມ່ໄຂ່ ຖືກຢູ່ເນາະ. ໂອ້ ມີທັງປາ ທັງກຸ້ງ ທັງຫອຍ ຫອຍກໍຖືກໄດ໋. ໂອ້ ສະແດງວ່າໜອງໂຕນີ້ກໍອຸດົມສົມບູນເດ້ເນາະ. ແມ່ນ ໆ ຄົບຊຸດເດີນີ້ ສົມບູນແບບ ເກັບ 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 ມີທຸກສິ່ງທຸກຢ່າງ ເກັບ ເກັບ ບາດນີ້. ໂອ້ ນີ້ແຫຼະຊິໄດ້ກິນ. ສາເຫດທີ່ມັນຍັງບໍ່ແມ່ທັບ ແນວໃດ? ມັນມີແມງແອວອ່ອນ ແລ້ວບໍ່ມີໃຜຫານລົງ. ໂອ້ ຄັນວ່າບໍ່ມີຕົວນັ້ນ ຄົນຊິສອນປະຈຳນະ ກໍມັນຊິບໍ່ມີເນາະ ມັນກໍຊິເບິດວ່າຊັ້ນຊະ. ໂອ້ ປາອີຫຍັງລະອັນນີ້? ຮະ? ແມ່ນບໍ່ ປາກັດນາຍພານ? ນີ້ແຫຼະປາກັດຂອງແທ້ນະ. ບໍ່ ເພາະວ່າສະໄໝຂ້ອຍຢູ່ກຸງເທບ ຂ້ອຍເຄີຍລ້ຽງເດ້ໝໍນີ້. ນີ້ໃດ? ແມ່ນ ຂ້ອຍເທິງລ້ຽງເທິງຊື້ ຂ້ອຍເອົາມາກັດກັນ ໃນເລື່ອງ ນີ້ເດ້ສະ. ແມ່ນບໍ່ ເຂົາວ່າມັນຈ້ອງຕາກັນແລ້ວກໍອອກໄຂ່? ແມ່ນ ຊັ້ນຕິ. ເອີ ພວກນີ້ແນມຕາກັນກໍຮູ້ເລື່ອງເດ້ພວກນີ້. ໂອ້ ໂອ້ຍ ມຶງເດີ ຂ້ອຍຢາກເປັນຄືປາກັດນີ້ເດ້ ຊິຫາແນມອີງງາມ ໆ ຄືຊິຄັກເນາະ. ມຶງໂລດແລ້ວບໍ່? ໂອ້ຍ ຈະໄດ້ພານໃຫຍ່ສອນ ຈະໄດ້ຈະມາຢືນຢູ່ໂຄກພີ້. ໂອ້ ຄືຊິຢ້ານຄັກເນາະເຈົ້າກັນເນາະ. ໂອ້ຍ ຢ້ານເລີຍ. ໂອ້ ຂ້ອຍລະຄິດວ່າມີແຕ່ຂ້ອຍຢ້ານຜູ້ດຽວ ເຈົ້າກໍຢ້ານຄືກັນເນາະ. ປານນັ້ນວິຊານາຍພານໝູ່ເຮົານີ້ຜູ້ໃດກໍພໍໄດ້. ໂອ້ຍ ບໍ່ໄດ້ຮຽນລົງໂຄກ ໄດ້ຮຽນຢູ່ປ່າເດ້. ສັດນ້ອຍສັດໃຫຍ່ຢູ່ປ່າບໍ່ໄດ້ຢ້ານຈັກເທື່ອ ບັດມາຢ້ານບັກນ້ອຍໆນີ້ ບັກແອວອ່ອນນີ້ບໍ່. ເອົາ ໂອ້ ຄືຊົງຊິຖືກຢູ່. ຫຼາຍບໍ່ ປາໃຫຍ່? ຫຼາຍ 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 ແນ່ຫຼາຍ. ບໍ່ແມ່ນປາໄດ້ບໍ່? ປ່ອງພຸ້ນເນາະ ເຂົາກິນເນາະ. ຖືວ່າຖືກພໍໄດ້ກິນຢູ່ທຸກຄົນເອີຍ. ປ່ອງ ປ່ອງເລີຍນີ້. ປາອີຫຍັງ? ປາກະເດີດບໍ່? ປາກັດ ປາກັດ ພາສາບ້ານເຮົາເອີ້ນປາມັດ. ນີ້ໄດ໋ ແມ່ນ. ເຂົາຜູ້ວ່າກ້ອຍກິນແຊບ ເຂົາ ໂອ້ ໄປກິນອີຫຍັງນະ? ເຄີຍຈັກເທື່ອ. ພີ້ ນີ້ ນີ້ ໄດ້ພໍໄດ້ກິນ ກຸ້ງກໍໄດ້. ໃສ່ລະຂອງແທ້ຮະ. ໂອ້ຍ ມັນໜ້າກົວແທ້ເບິ່ງ. ເອົາ ຢ້ານອີ່ຫຼີເດ້ບໍ່ ດີແມ່ອັນນີ້ເບິ່ງ ເບິ່ງ. ຊິເອົາໃສ່ກໍບໍ່ໄປ. ເອົາເດ້ ຈຸນບໍ່ຢ້ານພໍດີເນາະ. ກໍສະຫຼົບ. ໂອ້ຍ ໄປ ບາດນີ້ ຄືຊິພໍຢູ່ພໍກິນແຫຼະເນາະ. ນີ້ ປະມານນີ້ ຫິວເຂົ້າແຫຼະທຸກຄົນເອີຍ. ວ່າຊິລົງໄປອັນຕຶກແຫຢູ່ໜອງອັນຂ້າງຖຽງ ຈັກຊິໄດ້ຕຶກຫຼືບໍ່ແຫຼະ. ຢາກເຜົາປານິນນະ. ລົງ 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 ເອົາໄປເລືອກເດີໝູ່ເຈົ້າເດີ. ມອບໜ້າທີ່ໃຫ້ໝູ່ເຈົ້າ. ຕັກຫຼາຍເທື່ອເຮີ້ຍເນາະ. ນີ້ ອາຫານການກິນເຮົາກໍຮຽບຮ້ອຍແລ້ວ. ມາເດີທຸກຄົນ ກິນເຂົ້າທ່ຽງມື້ນີ້ ຊຸບກຸ້ງແດ່ ແກງໄກ່. ຕຳ ຕຳ ເຂົ້າທ່ຽງ ເຂົ້າທ່ຽງກໍບ່າຍໆນີ້ແຫຼະ. ກິນເຂົ້າໄຮ່ເຂົ້າສວນແຊບໄດ໋ທຸກຄົນເອີຍ. ໃສ່ລະມອນເອົາໄປໃສ່ລະ ໃສ່ລະ ພັນກຸ້ງ ມາເດີ ມາເດີ. ພັນກຸ້ງບໍ່ຢາກເຂົ້າແລ້ວ ພັນກຸ້ງ ພັນກຸ້ງມາກິນກຸ້ງນີ້. ຊຸບກຸ້ງແຊບ ໆ ເພິ່ນໄດ້ແຕ່ນ້ຳມັນກໍພໍໃຈແລ້ວ ກໍມີເຂົ້າເຈົ້າກັບໜໍ່ໄມ້ສົມນີ້. ຂອງມັກບໍ່? ໄປນາໄປໄຖນາກ່ອນນີ້. ມັກແຫຼະແນວຜິດກະເພາະນີ້ ແກງໄກ່ໃສ່ໜໍ່ໄມ້ສົມ. ໄຖແລ້ວກໍເຮັດອັນນັ້ນພ້ອມເດ້ ຄາດພ້ອມ. ແຮະ ອູປາຄືບໍ່ເອົາມາໃຫ້ ນີ້ ອູປາ. ໂອ້ຍ ຖ້າພໍບໍ່ເຖິງອູປາເດີ ຍືເອົາ ຍືເອົາ. ເປັນຫຍັງ ໃຫຍ່ແລ້ວ ແຂນເຮົາຍາວຢູ່. ບໍ່ວ່າແຕ່ແຂນແຕ່ບ່ວງກໍຍັງຍາວ. ແຊບເດ້ອູປາ. ເຮົາກິນແຕ່ເນື້ອຫຼາຍເດ້ໄປປ່າ ເຮົາບໍ່ຄ່ອຍໄດ້ກິນປາ. ໃສ່ໜໍ່ໄມ້ສົມນຳແຮງຄັກ. ເຫິງໆມາກິນເທື່ອຄືຈັ່ງວ່າແຊບ. ມາໃຫ້ໄດ້ກິນຕຳກຸ້ງເນາະ. ໄປປ່າໄດ້ກິນສັດໃຫຍ່. ແມ່ນ. ຈົມຫາຢູ່ວ່າເພິ່ນໄປອັນນັ້ນກະບອນນະ. ໄປ ບາດນີ້ກິນເຂົ້າກິນນ້ຳແລ້ວ ແລ້ວກະເຂົ້າໜ້າງານເຮົາຕໍ່. ມື້ນີ້ກະບໍ່ຮູ້ວ່າຊິທັນຍໍຫຼືບໍ່ໃດ໋. ຕອນນີ້ກະຢາກຄ່ຳໆແລ້ວນະ ມັນແດດຫຼາຍທຸກຄົນເອີຍ. ບາກເສົາກະບໍ່ທັນໄດ້ແລ້ວເບິດເນາະ ມັນແດດລະທົນບໍ່ໄຫວ. ມາພັກຜ່ອນກິນເຂົ້າກ່ອນ ໄປສືບຕໍ່ຕອນແລງບາດນີ້. ຖ້າວ່າທັນຍໍເຮົາກະຊິຍໍເລີຍນະ ຖ້າບໍ່ທັນກະຄືວ່າເອົາໄວ້ມື້ໃໝ່ທຸກຄົນ. ມາທາງລັດບາດນີ້. ຈຸກມັນສຳປະຫຼັງເພິ່ນ ຂຶ້ນໃບເບິດແລ້ວເນາະ ບໍ່ທັນໄດ້ປູກນີ້. ເອີ ເອົາຄັກໆໄດ໋ ທັບໂປຣຕີນໄດ໋. ເອີ ຕີຂະໝັບທັບເຫຼັກມັນຈັ່ງເບິ່ງ. ເອີຍ ກົວອີກ ໜັກເວີຍ ເຮັດໄດ້ກໍມາຈິກ ຕົ້ມແທງຈິກເຂົາ. ເອົາແຫຼະ ເອົາເດີ ເອົາເດີ. ເອີ ເອົາ ຂຽວເຮັດໄດ້ນາຍພານ. ເອົາໄດ໋ ຢາກໄປພູໃຫ້ໝູ່ແລ້ວໄດ໋. ໂອ້ຍ ຊິໄປປ່າໄດ໋ມື້ອື່ນນີ້ ຖ້າກ່ອນກໍບໍ່ໄດ້ເນາະ. ໂອ້ຍ ງານມັນດ່ວນ ງານມັນດ່ວນ. ໝາກໄມ້ຊິເບິດປ່າ ເພາະວ່າເຫັນໝາກເດືອຍໄກ່ໄວ້ອີ່ນີ້ ແລ້ວຈັ່ງວ່າປວດຢາກໄປນຳ. ເອີ ໝາກເດືອຍໄກ່ດົງ ຢ້ານມັນເບິດປ່າ. ເຫັນໝາກເດືອຍໄກ່ຫັ້ນແຫຼະ. ກັບມາມື້ນະຫັ້ນ ຝົນຕົກແຮງຢູ່ຫຼັງພູຫັ້ນ. ໂອ້ ສົງໄສຊຸ່ມຫັ້ນແຫຼະປານນີ້ ຂົວແລ່ນຄັກຂະໜາດ. ໄດ້ສະເໜ່ເນາະ. ເອີ ອາກາດອົບເອົ້າແນ່ນີ້ໂທ້. ເອົ້າ ມີແຕ່ວ່າເລັ່ງມືຫັ້ນແຫຼະ. ເອີ ພ້າວໄປ. ມັນຈອດກໍຄືເອົາຂີ້ທຸກ. ໃຜລະຈອດ? ບາດນີ້ເຮົາກໍມາຮອດຂັ້ນຕອນຍໍ ຍໍກໍຄືຄົນເຮົາບໍ່ພໍ ເຮົາກໍຊິໄດ້ຍໍເທື່ອລະຕົ້ນເນາະ ກຳລັງບໍ່ພໍ. ເອີ ເອົາຂຶ້ນເທື່ອລະຕົ້ນ. ຍໍເທື່ອສອງຍັງສູ້ຂ້າງເອົາ. ເອີ ຍໍເທື່ອສອງບໍ່? ເອີ ສູ້ຂ້າງເອົາ. ໄຫວບໍ່? ເບິ່ງກ່ອນ ເອົາຄ່ອຍແປງເອົາ. ຕອມເບິ່ງ ຕອມເບິ່ງໄປເດີ. ເອົາ ເອົາ ປາມັນເຮັດເນາະ. ເອີ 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 ເອົາໜ້າເດີ. ເອີ ເຂົ້າໄປເລີຍ ເຂົ້າມາເລື້ອຍ ໆ. ນີ້ ສົມຈະຢຽບມັນລົງ. ມັນຢູ່ອີ່ຫຍັງ? ດຽວຂຶ້ນດຽວ. ບໍ່ ຢາກເອົາຂຶ້ນເທື່ອລະສອງ ເທົ່າໂລດ. ນີ້ ຖືກບໍ່ບາດນີ້? ຖືກຕ້ອງ. ເອີ ເອົາ ດຽວນີ້ຄ້າງເປັນຂໍ້ສອງ. ຖືກແລ້ວ. ເອົາ ໃສ່ ຕອກ ຕອກ ຕອກ. ຢູ່ໄດ້ ເອົາ ມັນໜ້າຕໍ່ໄປແລ້ວນີ້. ເອົາ ບໍ່ເຖິງຢູ່ຕິ ເຖິງ. ນີ້ ເອົາ ມັນທ່ຽງເລີຍນີ້ ທ່ຽງເລີຍນີ້. ເອົາ ຕອກ ເຮັດ ເອົາສັບຕອກໄດ້ ເລັງມາ. ເອີ ໂຢ ເຂົ້າໄປ ໄດ້ມັນກໍບໍ່ຈໍ ຈໍຂີ້ບາດນີ້. ເອີ ນີ້ ເອົາ ເອົາ ມຶງຢ່ານີ້ ເຈົ້າວ່າຜ່ານ ມຶງຢ່ານີ້ ຈັ່ງຊີ້ມັນຈັ່ງຖືກນີ້. ເອົາ ໄດ້ບາດນີ້. ເອົາ ເອົາ ຜູ້ຕ່ຳກໍຢູ່ທາງນີ້ ນີ້ ວ່າແຕ່ຢ່າລົມຄຸມກັນໄດ້. ເອົາ ສູດເຂົ້າມາເລີຍ. ເອົາ ເອົາ ເອີ ເອົາ ຫ້ວຍ ນີ້ມັນບໍ່ທັນຂຶ້ນ ບໍ່ທ່ຽງເວີຍ ມັນໜັກເວີຍ. ເອົາ ກູຊິນຶກໃໝ່ ແຮງສູງໂຕນີ້ ຖ້ວມຫົວ. ໂອ້ ເດ້ ເດັກຕະປູເຮົາໄປໃສ່ເບິດລະ. ພໍດີບໍ່? ໂອ້ ເດ້ເຂົາ ໂອ້ ເລື່ອງບໍ່ມີຄົນເລີຍ ພານກຸ້ງເຮັດນີ້. ໂອ້ ໂອ້ ຢ້ຽມ ຢ້ຽມ ຢ້ຽມ. ຈົບວິສະວະກອນແຫຼະ. ຖືວ່າແລ້ວແຫຼະ ແລ້ວໜຶ່ງທຸກຄົນເອີຍ. ຮຽບຮ້ອຍ. ຕອນນີ້ກະຕາເວັນນີ້ກະຢາກລັບໄປໃໝ່ແຫຼະ ແຕ່ວ່າເຮົາຫົວກະເອົາຂຶ້ນໄດ້ແຖວດຽວ. ມື້ນີ້ຊິບືນໃຫ້ມັນໄດ້ສອງແລ້ວເດ້ນີ້. ຄືຊິເອົາຂຶ້ນອີກສາມໂຕນເນາະ. ໄດ້ສ່ຳໃດເອົາສ່ຳນັ້ນມື້ນີ້. ລຸຍຕໍ່. ເອົ້າ ເອີຍ ໂຕນນີ້ເບົາເຮີ້ຍ ໂຕນນີ້. ຮຶບ ເອົາເດີ ຂໍເດີ ກິນທຳລົງນີ້ ພໍ່ໃຫຍ່ສົມ ງຶ້ງໄມ້ຂຶ້ນ. ເອີຍ ເອົາ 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 ອີ່ມກັນສະນັ້ນ ຫຼາຍຄົນ. ເອົາດີໆ ຕອບທີ່ວ່າຫຼາຍຄົນມັນຫຍັງ ເບິ່ງເດີ ລືມມາຫາ ເຊົ້ານີ້ຄືຈັ່ງເອົາຂຶ້ນຜູ້ດຽວກໍໄດ້ວ່າ ຄືຈັ່ງເວົ້າແຫວ່ງໆ. ຢ່າຄຸຍ ຢ່າຄຸຍ ພໍ່ໃຫຍ່ສົມ. ຕ້ອງຈ່າຍບາດນີ້. ເອີ ເອົາ ເດີ ຕ່ຳໂພດບາດນີ້. ເອີ ຜ່ານ ຜ່ານ ຜ່ານ. ໂອ້ ເຊົ້ານີ້ເອົາຂຶ້ນງ່າຍເນາະ. ເອົາຂຶ້ນເດີ ຊິ ຕຳມັນບໍ່ງາມ. ເຮັດຫຍັງຄືກັນ ໃຫ້ມັນໄດ້ມີສອມມີແປງ. ເລັງໃສ່ບັກຕໍເຍາະໂລດ ເຕະຕິດບັກຕໍເຍາະຫາ ກໍບໍ່ ມັນຊິບໍ່ກີດບໍ່? ບໍ່ໄດ້. ເອົາມາໃສ່ນີ້ເປັນຫຍັງນີ້? ຕັ້ງໂລດ ຕັ້ງຂີ້ດິນໂລດ ສະບາຍກວ່າ. ໃຫ້ມັນຄຶ່ງ ຈຳກັດບັກນີ້ເປັນຫຼັກເລີຍ ໃຫ້ມັນຄຶ່ງໄດ້ຢູ່. ເຮົາໃສ່ແລ້ວຈັ່ງອັນນັ້ນ ນີ້ ກ້ອງນີ້ບໍ່ປິດໃຫ້ກັນເລີຍ. ເອົາ ປິດແລ້ວນີ້ ເອົາຫຼາຍໆ ໂອ້ ເອົາຫຼາຍນາທີ ຈັກ 3 ນາທີບາດດຽວ. ກາງເຄິ່ງກາງ ເທົ່ານັ້ນແມ່ນບໍ່? ເອີ ຈັດໃຈເດີພັນກຸ້ງ ຢ້ຽມ. ໂອ້ຍ ຢາກຕົ້ນກາງນີ້ເດ້ ແລ້ວໄມ້ມັນໂຄ່ງ. ໂອ້ຍ ບໍ່ທັນເອົາຂຶ້ນ ໂອ້ຍ ບໍ່ທັນເອົາຂຶ້ນປາກມັນ ບໍ່ທັນເອົາຂຶ້ນ. ເອົ້າ ນຳເຂົາຄືຍິງແຫ້ງນີ້. ຮຽບຮ້ອຍແລ້ວບໍ່? ໂອ້ຍ ຫຼິ້ນຂອງໃຫຍ່ ຂອງໃຫຍ່. ໄຖໄປ ໄປນັ່ງຢູ່ລົດໄຖພຸ້ນ ເນາະ. ອັນນັ້ນໄປຕີໃສ່ກົກນັ້ນໄວ້ ຕອກປາລົງມືຫັ້ນ ຕີໃສ່ກົກມຶງເນາະ. ພໍດີບໍ່? ນີ້ບໍ່ ມັນຍັງເຫຼືອຫຼາຍ ເຫັນບໍ່? ໂອ້ ບໍ່ໄດ້ດອກ ມັນຖອຍ. ນີ້ ໂອ້ ໂອ້ຍ ຢ່າຫັນໃຈຕີ ຕອກເຫຼັກຕະປູ. ເຢີ ນ້ຳເຂົາຄືຍິງແຫ້ງນີ້ ນີ້ ໄປແຈະຟັນ ມາ ມານີ້ ມາຕີ ຕີດອກ. ໂອ້ ຕົວນີ້ຂຸດອີກເດີ ກູຂຸດ ເຮັດ ເຮັດ ໂອ້ ນີ້ເອົາຄຸບກໍ 3 ເມັດປາຍ. ເອົາ ລຸຍເຕັມທີ່ມື້ນີ້ ເຮັດກໍບໍ່ຄ່ອຍເຕັມທີ່ປານໃດມື້ນີ້ ມັນແດດແຮງ ຈົນຄ່ຳຈົນມືດແຫຼະ. ເຮັດປົບເຮັດແລ່ນເນາະມື້ນີ້. ເອີ ຕອນນີ້ກະໃກ້ຊິສຳເລັດແລ້ວແຫຼະ ການລ້ຽນເສົາເຮົາ. ຍັງແຕ່ເຫຼືອແຕ່ສາກແຕ່ມຸມບາດນີ້. ເຕະຕີນອອກ. ເອົ້າ ບາດນີ້ຄ່ຳມືດແລ້ວທຸກຄົນເອີຍ ຖືວ່າໄດ້ແຕ່ສ່ຳນີ້ແຫຼະ ເພາະວ່າອຸປະກອນເຮົານີ້ກໍຍັງບໍ່ທັນໄດ້ພຽບພ້ອມເນາະ ບໍ່ວ່າຊິເປັນໄມ້ເສັ້ນບໍ່ ຫຼືວ່າສັງກະສີກໍຍັງ. ມື້ນີ້ກໍຊິໄດ້ແຕ່ສ່ຳນີ້ແຫຼະເນາະ. ໄປ ບາດນີ້ເມືອບ້ານທຸກຄົນເອີຍ ມືດແລ້ວ. ໄປ ພາກັນງຸ້ມມືດເມືອບາດນີ້ ຟືນໄຟເຮົາກໍບໍ່ມີເດ້ ຢູ່ປ່າຢູ່ດົງ. ເອົ້າ ບາດນີ້ຄ່ຳແລ້ວທຸກຄົນ ນາຍພານກໍຊິຂໍໂຕກັບບ້ານກ່ອນເນາະ ແລ້ວກໍຄລິບວິດີໂອນີ້ກໍຊິປິດໄວ້ພຽງສ່ຳນີ້ນະ ໄວ້ພໍ້ກັນໃໝ່ຄລິບໜ້າ ກໍຄືຄລິບເດີນປ່າທຸກຄົນ.